ເຈົ້າໜ້າທີ່ກັກຕົວກຸ່ມຄົນຕ່າງປະເທດຈຳນວນ 223 ຄົນ, ລວມມີຄົນລາວແປດຄົນ ລັກລອບເປີດບໍລິການຫຼິ້ນການພະນັນອອນລາຍຢູ່ແຂວງຫົວພັນ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການທີ່ວ່າເກີດຂຶ້ນຢູ່ທາງພາກເໜືອຂອງລາວ ກໍຄືແຂວງຫົວພັນ, ກໍຄືເຈົ້າໜ້າທີ່ໄດ້ເຂົ້າກັກຕົວກຸ່ມຄົນຕ່າງປະເທດຈຳນວນ 223 ຄົນ ແລະ ກໍມີຄົນລາວແປດຄົນ ທີ່ວ່າລັກລອບເປີດໃຫ້ບໍລິການຫຼິ້ນການພະນັນອອນລາຍ ກໍຄືເປັນການເປີດຄ້າຍໆກັບຄາສິໂນອອນລາຍເນາະ. ເຊິ່ງວ່າໃນຂອງຂ່າວໄດ້ມາຈາກໜັງສືພິມລາວພັດທະນາ. ໜັງສືພິມຄວາມສະຫງົບລາຍງານໃນວັນທີ 5 ພຶດສະພາ ປີ 2026 ວ່າ ວັນທີ 26 ມີນາ 2026 ທີ່ຜ່ານມາ, ກົມໃຫຍ່ຕຳຫຼວດສົມທົບກັບກອງກຳລັງບັນຊາການປ້ອງກັນຄວາມສະຫງົບແຂວງຫົວພັນ ໄດ້ລົງຕິດຕາມກວດກາ ແລະ ກະພິສູດເກັບກຳຂໍ້ມູນຢູ່ພື້ນທີ່ ກຸ່ມຄົນຕ່າງປະເທດເຂົ້າມາພັກເຊົາຢູ່ແຂວງຫົວພັນ ເຄື່ອນໄຫວລັກເປີດການບໍລິການ ແລະ ກະຫຼິ້ນການພະນັນທີ່ບໍ່ຖືກຕ້ອງຕາມກົດໝາຍຂອງ ສປປ ລາວ ຢູ່ຂອບເຂດເມືອງວຽງໄຊ, ເມືອງແອດ ແລະ ກະເມືອງສົບເບົາຂອງແຂວງຫົວພັນ ໂດຍຮູບການໂຄສະນາຊອກຫາລູກຄ້າ ແລະ ກະຖ່າຍທອດສົດໃຫ້ບໍລິການລູກຄ້າຜ່ານສື່ສັງຄົມອອນລາຍ ເປັນຕົ້ນແມ່ນເຟສບຸກ ແລະ ກະເວັບພະນັນ ຫຼືວ່າລິງທີ່ພວກເຂົາໄດ້ສ້າງຂຶ້ນ, ເຊິ່ງເປັນການລະເມີດກົດໝາຍຂອງ ສປປ ລາວ, ເປັນອາຊະຍາກຳຂ້າມຊາດ ແລະ ກະສ້າງຄວາມບໍ່ສະຫງົບໃນສັງຄົມ. ຜ່ານການເຄື່ອນໄຫວສະກັດກັ້ນພື້ນທີ່ດັ່ງກ່າວ ສາມາດກັກຕົວເປົ້າໝາຍໄດ້ທັງໝົດແມ່ນ 231 ຄົນ, ເປັນເພດຍິງ 15 ຄົນ. ໃນນີ້ມີຄົນສັນຊາດຫວຽດນາມຈຳນວນ 223 ຄົນ ແລະ ມີຍິງ 10 ຄົນ ແລະ ຄົນສັນຊາດລາວຈຳນວນແປດຄົນ, ມີຍິງເຈັດຄົນ, ພ້ອມທັງຍຶດເຄື່ອງຂອງກາງ ເຊັ່ນ ເງິນສົດ ແລະ ກະກ້ອງວິດີໂອຖ່າຍທອດສົດ, ແທັບເລັດ ແລະ ກະຄອມພິວເຕີໂນ້ດບຸກ ແລະ ກະອຸປະກອນຫຼິ້ນການພະນັນທີ່ຕ້ອງຫ້າມຈຳນວນຫຼາຍລາຍການ. ໃນວັນທີ 27 ມີນາ 2026 ໄດ້ປະສານສົ່ງຕົວພົນລະເມືອງຫວຽດນາມໃຫ້ກັບເຈົ້າໜ້າທີ່ຕຳຫຼວດຫວຽດນາມ ໄປດຳເນີນຄະດີຕາມກົດໝາຍ ໂດຍຜ່ານດ່ານສາກົນນ້ຳໂຊຍນ້ຳແມວ ເມືອງວຽງໄຊ ແຂວງຫົວພັນ. ສຳລັບຄົນສັນຊາດລາວ ແມ່ນມອບໃຫ້ເຈົ້າໜ້າທີ່ຕຳຫຼວດປ້ອງກັນຄວາມສະຫງົບແຂວງຫົວພັນ ດຳເນີນຄະດີຕາມກົດໝາຍຕໍ່ໄປ. ອັນນີ້ຄືໃນຂອງຂ່າວເນາະ ເຊິ່ງວ່າເກີດຂຶ້ນໃນຂອບເຂດຂອງແຂວງຫົວພັນ ແລະ ກະມີຫຼາຍເມືອງເນາະ ທີ່ວ່າເຂົາເຈົ້າເຂົ້າມາຕັ້ງຖານໃນການທີ່ຈະໃຫ້ບໍລິການເລື່ອງຂອງການພະນັນທີ່ເປັນອອນລາຍເນາະ ກໍຄືການພະນັນທີ່ບໍ່ຖືກຕ້ອງຕາມກົດໝາຍທີ່ເປັນອອນລາຍ ບໍ່ວ່າຈະເປັນພວກນີ້ແຫຼະ ຟຸດບອນ ບໍ່ວ່າອີ່ຫຍັງຕ່າງໆນີ້ແຫຼະ ທີ່ເປັນຄາສິໂນອອນລາຍ ມັນຈະລວມກັນໝົດ ທັງເກມ ທັງຫຍັງຕ່າງໆ ທີ່ວ່າເຂົາເຈົ້າເຮັດເນາະ ເຊິ່ງວ່າກະຈະມີຫຼາກຫຼາຍຮູບແບບ. ສະຫຼຸບສັ້ນໆ ກໍຄືພວກນີ້ຄືແກ້ງສະແກມເມີຊາວຫວຽດນາມ ຄ້າຍໆຄືກັບຄົນຈີນທີ່ວ່າເຂົ້າມາເຄື່ອນໄຫວໃນລາວ ເຜີໆອາດຈະອອກມາຈາກສາມຫຼ່ຽມທອງຄຳດ້ວຍຊ້ຳເນາະ ເພາະວ່າມີການກວາດລ້າງຢູ່ຫັ້ນ. ຄືການປາບສະແກມເມີໃນສາມຫຼ່ຽມທອງຄຳນີ້ ມັນມີທັງຂໍ້ດີ ແລະ ກະຂໍ້ເສຍ ຫຼາຍຄົນອາດຈະໄດ້ຮູ້ນຳກັນ. ສິ່ງທີ່ມັນດີກໍຄືມັນອອກຈາກສາມຫຼ່ຽມທອງຄຳເນາະ ບ່ອນທີ່ວ່າຊາວໂລກເຂົາເຈົ້າຈັບຕາເນາະ ວ່າມັນເປັນຮັງສະແກມເມີຢູ່ສາມຫຼ່ຽມທອງຄຳ. ໃນປັດຈຸບັນກໍຖືວ່າອອກໄປໝົດແລ້ວ ແຕ່ຂໍ້ເສຍມັນກໍຄືມັນກະຈາຍໄປຢູ່ຕາມຫົວເມືອງຕ່າງໆ ຢ່າງທີ່ເຫັນຢູ່ໃນປັດຈຸບັນ ກໍຄືມັນຍາກຕໍ່ການປາບປາມກວ່າເກົ່າເນາະ. ຕອນນັ້ນມັນຢູ່ລວມກັນ ສາມາດປາບປາມໄດ້ງ່າຍ ແຕ່ວ່າຕອນນີ້ມັນກະແຈກກະຈາຍໄປຫົວເມືອງຕ່າງໆ ມັນຍາກໃນການຄວບຄຸມ. ຢ່າງທີ່ເປັນຂ່າວແຖວໆຫຼັກ 16 ທີ່ຜ່ານມາ ແລກໆກໍວ່າມັນເປັນຂ່າວປອມ ເພາະພາບມັນຊັດເຈນ. ຫຼັງຈາກທີ່ມີຫຼັກຖານທຸກຢ່າງປະຈັກສາຍຕາຄົນທົ່ວປະເທດ ກະຂ່າວມັນກະງຽບໆຫາຍໄປ ສົງໄສມີການປາບປາມຈາກເຈົ້າໜ້າທີ່ໄປແລ້ວເນາະ. ອັນນີ້ກໍຊົມເຊີຍ. ຖານສະແກມເມີໃນຂອບເຂດນະຄອນຫຼວງວຽງຈັນ ເຊື່ອກັນວ່າຍັງມີອີກຫຼາຍບ່ອນ ເຊິ່ງສັງເກດບໍ່ຍາກ ແຕ່ວ່າຄົນທົ່ວໄປບໍ່ຢາກເຂົ້າໄປຫຍຸ້ງກ່ຽວ. ຕາມໂຊຊຽວຂອງລາວ ຍັງເຫັນການເຄື່ອນໄຫວສໍ້ໂກງຫຼາກຫຼາຍຮູບແບບຢູ່ໃນສື່ເນາະ ກໍຄືທັງຫວຍຂູດ ທັງຂາຍເຄື່ອງຖືກ ແລະກະເກມອອນລາຍ, ການພະນັນອອນລາຍ, ເງິນກູ້ທັນໃຈ ເປັນຕົ້ນເນາະ. ເຊິ່ງວ່າມັນກໍມີຫຼາກຫຼາຍຮູບການທີ່ວ່າເຂົາເຈົ້າໃຊ້ໃນການຫຼອກລວງຄົນລາວໃນປັດຈຸບັນເນາະ. ອັນນີ້ກໍຖືວ່າຈົບໄປສຳລັບຂ່າວເລື່ອງຂອງສະແກມເມີຕ່າງຊາດທີ່ເປັນຊາວຫວຽດນາມເຂົ້າມາເຄື່ອນໄຫວໃນແຂວງຫົວພັນຂອງ ສປປ ລາວ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວໃຫຍ່ທີ່ຫຼາຍຄົນກະຈັບຕາ ແລະກະເປັນຂ່າວທີ່ຢູ່ໃນສື່ຂອງລາວມາຫຼາຍວັນແລ້ວ ກໍຄືເຫດປາຕາຍຈຳນວນຫຼາຍເນາະ ຢູ່ໃນແມ່ນ້ຳເຊໂດນ ທີ່ເມືອງຊະນະສົມບູນຂອງແຂວງຈຳປາສັກ ກາຍເປັນກະແສທີ່ມາແຮງໃນສື່ຂອງລາວ ແລະກະໄດ້ຮັບຄວາມສົນໃຈຈາກສັງຄົມຈຳນວນຫຼາຍ. ເບື້ອງຕົ້ນເນາະ ເຈົ້າໜ້າທີ່ກ່ຽວຂ້ອງໄດ້ລະບຸສາເຫດວ່າ ມັນເກີດຈາກອາກາດຮ້ອນເນາະ ກໍຄືເຮັດໃຫ້ປາຕາຍຍ້ອນວ່ານ້ຳມັນຮ້ອນ. ແຕ່ຂ່າວອອກມາລ່າສຸດທາງໂຊຊຽວ ບໍ່ເຊື່ອວ່າປາຕາຍຍ້ອນອາກາດຮ້ອນ ເພາະວ່າສັດລ້ຽງທີ່ກິນປາທີ່ຕາຍກໍຕາຍໄປດ້ວຍຄືກັນເນາະ. ອັນນີ້ກໍຄືຂ່າວທີ່ອອກມາຈາກຊາວບ້ານໃນພື້ນທີ່ ແລະ ລ່າສຸດອີກກໍຄືມື້ນີ້ເນາະ ເຈົ້າໜ້າທີ່ກ່ຽວຂ້ອງເມືອງຊະນະສົມບູນຫ້າມໃຊ້ນ້ຳ ແລະ ກໍບໍ່ໃຫ້ເອົາປາ ຫຼືວ່າສັດນ້ຳຕ່າງໆ ທີ່ມັນຕາຍຢູ່ໃນນ້ຳເຊໂດນ ບໍ່ໃຫ້ເອົາມາບໍລິໂພກ ຈົນກວ່າຈະຫາສາເຫດໄດ້ຂອງການຕາຍຂອງປາເນາະ ກໍຄືເພິ່ນຕ້ອງໄດ້ພິສູດກ່ອນເນາະ ຖ້າວ່າຍັງພິສູດບໍ່ໄດ້ກໍບໍ່ຄວນເອົານຳໄປໃຊ້. ເຊິ່ງວ່າລາຍລະອຽດຂອງຂ່າວເຮົາໄດ້ມາຈາກກົມສື່ມວນຊົນ ປກສ ຫຼືວ່າ Mass Media of Public Securities. ແຫຼ່ງຂ່າວຈາກແຂວງຈຳປາສັກໃຫ້ຮູ້ວ່າ ຄະນະກຳມະການປົກຄອງເມືອງຊະນະສົມບູນ ແຂວງຈຳປາສັກ ໄດ້ອອກແຈ້ງການຕໍ່ພໍ່ແມ່ປະຊາຊົນໃນຂອບເຂດບ້ານດ່ານ, ບ້ານນາຄາມ ແລະກະບ້ານຂີ້ລິກ ແລະເຂດໃກ້ຄຽງ ໃຫ້ຢຸດການນຳໃຊ້ນ້ຳ ແລະກະບໍ່ໃຫ້ເອົາປາ ແລະສັດນ້ຳຕ່າງໆ ທີ່ຢູ່ໃນສາຍນ້ຳເຊໂດນມາບໍລິໂພກ ເນື່ອງຈາກວ່າເກີດສະພາບການຕາຍຂອງປາ ຈົນກວ່າເຫດການດັ່ງກ່າວຈະກັບສູ່ສະພາບປົກກະຕິ. ພະແນກກະສິກຳ ແລະ ສິ່ງແວດລ້ອມຂອງແຂວງຈຳປາສັກ ໄດ້ລາຍງານໃນວັນທີ 4 ພຶດສະພາ 2026 ກ່ຽວກັບການເກັບກຳຂໍ້ມູນສະພາບປາຕາຍຢູ່ສາຍນ້ຳເຊໂດນ ເຂດບ້ານນາດ່ານ, ບ້ານນາຄາມ ແລະກະບ້ານຄີລີ ເມືອງຊະນະສົມບູນ ແຂວງຈຳປາສັກວ່າ ພາຍຫຼັງທີ່ໄດ້ຮັບແຈ້ງຈາກຄະນະພັກ, ຄະນະປົກຄອງຂັ້ນທ້ອງຖິ່ນ ວ່າມີປາຕາຍຢູ່ສາຍນ້ຳເຊໂດນ ເຂດບ້ານນາດ່ານ, ບ້ານນາຄາມ ແລະ ບ້ານຄີລີ ໃນວັນທີ 2 ພຶດສະພາ ປີ 2026 ຂະແໜງລ້ຽງສັດ ແລະ ການປະມົງ ແລະ ພະແນກກະສິກຳ ແລະ ສິ່ງແວດລ້ອມຂອງແຂວງ ໄດ້ສົມທົບກັບຂະແໜງການທີ່ກ່ຽວຂ້ອງ, ຂັ້ນພະແນກ ແລະ ກະຂັ້ນຫ້ອງການກະສິກຳສິ່ງແວດລ້ອມຂອງເມືອງຊະນະສົມບູນ ຮ່ວມກັບອົງການປົກຄອງບ້ານນາດ່ານ, ບ້ານນາຄາມ, ບ້ານຄີລີ ເຂົ້າຮ່ວມ ໄດ້ລົງຕິດຕາມກວດກາສະພາບການຕາຍຂອງປາຕົວຈິງ, ເຫັນວ່າປາຕາຍໃນໄລຍະ 2 ຫາ 3 ວັນທີ່ຜ່ານມາ ເຮັດໃຫ້ມີກິ່ນເໝັນ ແລະ ກະເກີດນ້ຳຂຸ່ນ. ອີງຕາມຄຳໃຫ້ການຂອງຄະນະພັກ ແລະ ກະອົງການປົກຄອງບ້ານທີ່ໄດ້ລົງຮ່ວມກັນໃນເກັບກຳຂໍ້ມູນ, ປາເລີ່ມຕາຍຕັ້ງແຕ່ວັນທີ 28 ເມສາ 2026 ຫາວັນທີ 2 ພຶດສະພາ 2026 ໂດຍບໍ່ຮູ້ສາເຫດການຕາຍຂອງປາທີ່ຕາຍຟູຢູ່ຕາມແຄມນ້ຳໃນເຂດບໍລິເວນສາມບ້ານດັ່ງກ່າວ ແລະ ບ້ານໃກ້ຄຽງ ແມ່ນບໍ່ມີໂຮງຈັກ, ໂຮງງານອຸດສາຫະກຳ ແລະ ກະກິດຈະການຕ່າງໆ. ສ່ວນຫຼາຍປະຊາຊົນໃນເຂດດັ່ງກ່າວແມ່ນເຮັດກະສິກຳ ເຊັ່ນ ປູກເຂົ້າ ແລະ ກະສວນຄົວຂະໜາດນ້ອຍ. ໃນການລົງຕິດຕາມກວດກາ ແລະ ກະເກັບກຳຂໍ້ມູນຢູ່ພາກສະໜາມຕົວຈິງໃນຄັ້ງນີ້, ທາງວິຊາການໄດ້ໃຊ້ເຄື່ອງວັດແທກຄຸນນະພາບນ້ຳຂັ້ນພື້ນຖານ ເປັນຕົ້ນ ຄວາມເປັນກົດເປັນດ່າງ, ຄ່າສັກນ້ຳໄຟຟ້າຂອງນ້ຳ ແລະ ກະວັດແທກປະລິມານອອກຊີເຈນທີ່ຈຳເປັນ ແລະ ກະອຸນຫະພູມຂອງນ້ຳ ແລະ ຕະກອນແຂວນລອຍທັງໝົດທີ່ວ່າລະລາຍໃນນ້ຳ. ຜົນການວິໄຈໃນສາມຈຸດ ບ້ານດ່ານ, ບ້ານນາຄາມ ແລະ ບ້ານຄີລີ ຄວາມເປັນກົດເປັນດ່າງກະຄື 11.30 ແລະ ກະ 10.16 ແລະ ກະ 11.12. ຄ່າສັກນ້ຳໄຟຟ້າຈະຢູ່ທີ່ 114, 131 ແລະ ກະ 131. ວັດແທກປະລິມານອອກຊີເຈນທີ່ຈຳເປັນກະຄື 85.6 ລິດ ແລະ ກະ 152.6 ລິດ ແລະ 95.3 ລິດ. ອຸນຫະພູມຂອງນ້ຳຈະຢູ່ທີ່ 31.13 ອົງສາ ແລະ ກະ 34.99 ອົງສາ, 33.02 ອົງສາ ແລະ ຕະກອນແຂວນລອຍນ້ຳທັງໝົດທີ່ວ່າລະລາຍໃນນ້ຳ 57 ລິດ, 55 ລິດ ແລະ 57 ລິດ. ຜ່ານການສັງເກດຄ່າວັດແທກນ້ຳທັງສາມຈຸດ ເຫັນວ່າຄ່າວັດແທກເປັນກົດເປັນດ່າງທັງສາມຈຸດແມ່ນຂຶ້ນກວ່າເກນມາດຕະຖານ, ສະແດງໃຫ້ເຫັນວ່າມີຄວາມເປັນດ່າງສູງຫຼາຍ, ເຊິ່ງຄ່າຄວາມເປັນນ້ຳປົກກະຕິແມ່ນຢູ່ປະມານ 5 ຫາ 9. ສາເຫດທີ່ຄ່າຄວາມເປັນດ່າງສູງອາດເກີດຈາກຫຼາຍປັດໄຈ ເຊັ່ນ ມີສານລະລາຍດ່າງເຂັ້ມຂຸ້ນເຈືອປົນ, ນ້ຳ ຫຼືວ່າສານລະລາຍນັ້ນມີສ່ວນປະສົມຂອງສານເຄມີທີ່ມີຄວາມເປັນດ່າງສູງ ເຊັ່ນ ໂຊດຽມໄດຣອກໄຊ ຫຼືວ່າໂຊດາໄຟ, ແຄວຊຽມໄດຣອກໄຊ ຫຼືວ່າປູນຂາວ ຫຼືວ່າໂຊດຽມຄາບອນເນດ. ຈາກຂະບວນການທາງເຄມີອຸດສາຫະກຳ, ຈາກນ້ຳເປື້ອນທີ່ບໍ່ໄດ້ຜ່ານການບຳບັດຈາກໂຮງງານ ຫຼືວ່າຈາກການຟອກຍ້ອມອຸດສາຫະກຳນ້ຳ. ຈຸດບ້ານນາຄາມ ແລະ ຈຸດບ້ານຄີລີແມ່ນຄ່ອນຂ້າງສູງ, ແຕ່ກໍບໍ່ສາມາດທີ່ຈະເຮັດໃຫ້ປາຕາຍໄດ້ ເນື່ອງຈາກນ້ຳເລິກເປັນບໍລິເວນກວ້າງ. ຄ່າວັດແທກປະລິມານອອກຊີເຈນທີ່ຈຳເປັນຕ້ອງໃຊ້ໃນການລະລາຍສານອິນຊີດ້ວຍວິທີການທາງເຄມີ ເຫັນວ່າຈຸດບ້ານດ່ານ ແລະ ຈຸດບ້ານຄີລີແມ່ນມີຄ່າຕ່ຳກວ່າ ແລະ ຢູ່ໃນເງື່ອນໄຂປົກກະຕິ, ແຕ່ວ່າຈຸດບ້ານນາຄາມເຫັນວ່າມີຄ່າສູງ 120 ມິລລິກຣາມຕໍ່ໜຶ່ງ ຫຼືວ່າສູງປະມານ 32.6 ມິລລິກຣາມຕໍ່ໜຶ່ງ, ແຕ່ກໍບໍ່ສູງເກີນໄປ, ຍັງເປັນຄ່າທີ່ຮອງຮັບໄດ້. ພະແນກກະສິກຳ ແລະ ສິ່ງແວດລ້ອມຂອງແຂວງລາຍງານຕື່ມວ່າ ຜ່ານການກວດກາຕົວຈິງເຫັນວ່າສະພາບການດັ່ງກ່າວມີຄວາມສ່ຽງຕໍ່ສຸຂະພາບຂອງຄົນ ແລະ ສັດ. ປັດຈຸບັນຄະນະກຳມະການປົກຄອງເມືອງຊະນະສົມບູນ ແຂວງຈຳປາສັກ ໄດ້ອອກແຈ້ງການເລກທີ 97/ຄປມສບ ລົງວັນທີ 4 ພຶດສະພາ 2026 ໂດຍແນະນຳໃຫ້ຄະນະຮາກຖານຕາແສງ, ນາຍບ້ານ ແຈ້ງຕໍ່ພໍ່ແມ່ປະຊາຊົນໃນຂອບເຂດບໍລິເວນດັ່ງກ່າວ ໃຫ້ຢຸດການນຳໃຊ້ນ້ຳ ແລະ ບໍ່ໃຫ້ເອົາປາ ແລະ ສັດນ້ຳຕ່າງໆ ມາບໍລິໂພກ ຈົນກວ່າເຫດການດັ່ງກ່າວຈະກັບຄືນສູ່ສະພາບປົກກະຕິ. ປັດຈຸບັນພະແນກກະສິກຳ ແລະ ສິ່ງແວດລ້ອມຂອງແຂວງຍັງສືບຕໍ່ປະສານສົມທົບກັບກົມລ້ຽງສັດ ແລະ ກະການປະມົງ ແລະ ຂະແໜງການຕ່າງໆທີ່ກ່ຽວຂ້ອງ ຂັ້ນແຂວງ ຂັ້ນເມືອງ ເພື່ອລົງຕິດຕາມກວດກາເກັບກຳຕົວຢ່າງນ້ຳ ແລະ ກະປາ ແລະ ກະສັດນ້ຳ ສົ່ງເຂົ້າໄປວິໄຈຢູ່ສູນວິໄຈຂອງສູນກາງ ເພື່ອຢັ້ງຢືນສາເຫດການຕາຍຂອງປາໃຫ້ລະອຽດຈະແຈ້ງ ເພື່ອແກ້ໄຂໃຫ້ເຫດການດັ່ງກ່າວກັບຄືນສູ່ສະພາບປົກກະຕິໂດຍໄວ. ອັນນີ້ຄືເນື້ອໃນຂອງຂ່າວເນາະ ທີ່ວ່າເກີດຂຶ້ນ, ເຊິ່ງວ່າເປັນຂ່າວທີ່ມາແຮງ ແລະ ກະຢູ່ໃນສື່ຂອງລາວມາຫຼາຍວັນ ແລະ ກະຍັງຫາສາເຫດບໍ່ໄດ້ຈົນຮອດປານນີ້, ເຊິ່ງໄດ້ຮັບຄວາມສົນໃຈຈາກຄົນໃນສັງຄົມ ເຂົ້າມາສະແດງຄວາມຄິດຄວາມເຫັນຄ່ອນຂ້າງທີ່ຈະຫຼາຍ, ສ່ວນໃຫຍ່ຈະສະແດງອາການເປັນຫ່ວງຄົນທີ່ວ່າຢູ່ໃນພື້ນທີ່. ເລື່ອງນີ້ຕ້ອງໄດ້ໃຫ້ຄວາມສຳຄັນ ເພາະວ່າມັນກ່ຽວຂ້ອງກັບຄວາມປອດໄພຂອງປະຊາຊົນໃນພື້ນທີ່, ໂດຍສະເພາະສາມບ້ານທີ່ວ່າມາ ກໍຄືຊຸມຊົນທີ່ວ່າຢູ່ແຄມນ້ຳ, ສ່ວນໃຫຍ່ເຂົາກໍຈະໃຊ້ນ້ຳໃນຊີວິດປະ ຈຳວັນ, ບໍ່ວ່າຈະເປັນເລື່ອງຂອງການອາບ, ຊັກຜ້າ, ລ້າງຖ້ວຍລ້າງຈານ, ລວມທັງການໃຊ້ໃນການກະເສດ, ບໍ່ວ່າຈະລ້ຽງສັດ ຫຼືວ່າການຫົດສວນ ຫຼືວ່າເຮັດນາກໍຕາມເນາະ, ເຊິ່ງວ່າຖ້າວ່າມັນມີສານປົນເປື້ອນ ມັນກໍຈະອັນຕະລາຍ. ຈາກການເຂົ້າໄປອ່ານຄອມເມັນຂອງຊາວເນັດ ມັນກະຈະມີຫຼາຍຊ່ອງທາງເນາະ, ກໍຄືເກືອບ 100% ລະບຸວ່ານ້ຳມີສານປົນເປື້ອນທີ່ວ່າເປັນອັນຕະລາຍ, ເປັນສາເຫດໃຫ້ປາຕາຍ, ເປັນຕົ້ນແມ່ນສານເຄມີທີ່ມັນຮ້າຍແຮງເນາະ, ເຊິ່ງວ່າຫຼາຍຄົນລະບຸແບບນີ້, ເຊິ່ງວ່າໄປໃນທິດທາງດຽວກັນເກືອບທັງໝົດ. ສ່ວນໃຫຍ່ບອກວ່າເປັນສານເຄມີທີ່ມາຈາກການຂຸດແຮ່, ແຕ່ວ່າບໍ່ມີຂໍ້ມູນຢັ້ງຢືນເນາະ, ອັນນີ້ເປັນການເວົ້າແບບລອຍໆ ກໍຄືສົງໄສໄປຊື່ໆ. ໂປດຕິດຕາມໄປນຳກັນກ່ອນເນາະ, ເພາະວ່າຕອນນີ້ໜ່ວຍງານທີ່ກ່ຽວຂ້ອງກຳລັງເລັ່ງຫາສາເຫດຢູ່ເນາະ, ຢ່າຟ້າວສະຫຼຸບເທື່ອ. ຖ້າວ່າເລື່ອງນີ້ມີຄວາມຄືບໜ້າເນາະ, ເຮົາຈະລາຍງານເພີ່ມຕື່ມໃຫ້ທ່ານຜູ້ຊົມໄດ້ຮັບຮູ້ຮັບຟັງນຳກັນ, ເພາະວ່າຕອນນີ້ຖືວ່າໄດ້ຮັບຄວາມສົນໃຈຈາກຄົນໃນສັງຄົມຈຳນວນຫຼາຍເນາະ, ເພາະວ່າມັນບໍ່ຄ່ອຍໄດ້ເກີດຂຶ້ນປານໃດທາງພາກໃຕ້ຂອງລາວ. ສ່ວນໃຫຍ່ເຮົາຈະເຫັນຈາກທາງພາກເໜືອທີ່ວ່າມີສານເຄມີຮົ່ວໄຫຼຈາກການຂຸດແຮ່, ຈາກການເຮັດສວນກ້ວຍຕ່າງໆ ທີ່ວ່າມັນໄຫຼລົງໄປໃນນ້ຳ ແລ້ວກໍເກີດປາຕາຍ, ອັນນີ້ເລື່ອງປົກກະຕິ. ແຕ່ວ່າທາງໃຕ້ບໍ່ຄ່ອຍໄດ້ຍິນຂ່າວແບບນີ້ປານໃດເນາະ, ແຕ່ວ່າຕອນນີ້ກໍຢ່າຟ້າວສະຫຼຸບເທື່ອເນາະ, ຖ້າຟັງທາງການເພິ່ນແຈ້ງອອກມາອີກເທື່ອໜຶ່ງ, ຖ້າວ່າມີຄວາມຄືບໜ້າຈະລາຍງານແນ່ນອນເນາະ. ອັນນີ້ຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.